ພີ່ນ້ອງເອີຍ ເປີດພາບມາກໍຢູ່ເຮືອນນ້ອງນ້ອຍເຮົາເນາະ. ສະບາຍດີ. ສະບາຍດີ. ບ່າວຕູນເນາະ ອ້າຍເພິ່ນ. ຮະ? ຈັ່ງໃດ? ນີ້ແຫຼະ ຊິມາຢ້ຽມຢາມນ້ອງນ້ອຍນີ້ແຫຼະ. ຢ້ຽມຢາມນ້ອງນ້ອຍແດ່. ໂດຍ ໂດຍ. ພໍອ້າຍກໍເລີຍຖາມເລີຍ. ວ່າຊິຖາມເລື່ອງຫຍັງ? ຖາມມາໄດ້ເລີຍ. ມາກັບສອງຄົນເນາະອ້າຍເນາະ. ໂດຍ ມາກັບບ່າວເຈັບ ໂດຍ ສອງຄົນ. ມາສອງຄົນ. ເພິ່ນຢູ່ໃສດຽວນີ້? ນ້ອງກໍມາແຕ່ເຮືອນ ແລ້ວກໍເລີຍວ່າ ລອງເຂົ້າມາຫາອ້າຍເລີຍ ກັບນ້ອງນ້ອຍເລີຍມື້ນີ້. ໄດ້ ໄດ້ ໄດ້. ກໍເພິ່ນຢູ່ເຮືອນແລ້ວ. ໂດຍ ນ້ອງນ້ອຍ ບໍ່ເຫັນນ້ອງນ້ອຍ ມີແຕ່ນ້ອງໃໝ່. ນ້ອງໃໝ່. ບ່າວເຈັບເພິ່ນກຳລັງຖ່າຍຢູ່ ກໍ ໂອ້ ໄປຫາບ່າວເຈັບຢູ່ພຸ້ນກໍໄດ້. ກະຊິໄປສອບຖາມເພິ່ນໜ້ອຍໜຶ່ງ ແລ້ວກະຊິອັນນັ້ນກ່ອນເນາະ. ໂດຍ. ໄປພີ່ນ້ອງເອີຍ. ໂດຍ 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 ໂດຍ. ເພິ່ນແຫຼະຢູ່ຫຼັງເຮືອນເພິ່ນເນາະ. ແມ່ນໆ. ຖິ້ມນະ. ເອີ ໄດ້ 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 ເອົາໃໝ່. ແລ້ວບໍ່? ພີ່ນ້ອງເອີຍ ວ່າແລ້ວຊິໄປທັກທາຍເຂົາກ່ອນເດີພີ່ນ້ອງເດີ ວ່າເພິ່ນ ເຂົາກໍກຳລັງຖ່າຍຄລິບເນາະພີ່ນ້ອງເນາະ. ມີແຕ່ກ່ອນອື່ນກໍກາບສະບາຍດີພໍ່ແມ່ພີ່ນ້ອງເດີ ສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວວິກ ບໍ່ວ່າຊິເປັນຝັ່ງໄທ ຫຼື ຝັ່ງລາວ ກໍຍິນດີນຳເດີ ເປັນກຳລັງຈິດກຳລັງໃຈ ຊ່ວຍຜັກດັນບ່າວວິກທຳຊ່ອງຢູທູບຕໍ່ໄປເດີພີ່ນ້ອງເດີ. ບໍ່ວ່າຊິຢູ່ທາງໄທ ຫຼື ຢູ່ຕ່າງປະເທດກໍຢ່າພີ່ນ້ອງເດີ. ໄປພີ່ນ້ອງເອີຍ ໄປພີ່ນ້ອງເອີຍ ໄປສອບຖາມເພິ່ນກ່ອນວ່າເຂົາເຮັດອີ່ຫຍັງກັນເນາະ ເພາະວ່າເຫັນເຂົາເວົ້າກັນຢູ່ຫັ້ນຢູ່ ຊິເຂົ້າໄປທັກທາຍເຂົາເລີຍເນາະພີ່ນ້ອງເອີຍ. ຊິເປັນເຮືອນຂອງນ້ອງນ້ອຍເນາະ ກັບນ້ອງໃໝ່ເພິ່ນ ເຮັດໃໝ່ພີ່ນ້ອງເອີຍ. ນີ້ຊິແມ່ນ ໂອ້ ເລີ່ມເພິ່ນເຮັດຂະໜານພີ່ນ້ອງ ຂຸດໜານຢູ່ໜ້າບ້ານພີ່ນ້ອງເອີຍ. ນີ້ແຫຼະເພິ່ນເລີ່ມສ້າງເຮືອນໃໝ່ພີ່ນ້ອງເອີຍ ກໍປະມານສ່ຳນີ້ລະພີ່ນ້ອງ. ເອົາ ເຂົ້າໄປສອບຖາມເພິ່ນ ເຂົາເຮັດສັງເດ້ພີ່ນ້ອງ. ສະບາຍດີເດີ. ສະບາຍດີເດີ. ສະບາຍດີ. ຈະໄດ້ ບໍ່ມີໄມບໍ່? ເອົາໄມ. ບໍ່ ອ້າຍ ມັນໃສ່ໄມບໍ່ໄດ້ໂທລະສັບນີ້. ບໍ່ໄດ້ບໍ່? ໂດຍ ໂດຍ ໃສ່ ມັນບໍ່ມີໄມໂທລະສັບນີ້. ໂດຍ ໂດຍ. ນັ່ງໂຊກັນ. ອໍ ຊິເຮັດໜານຜັກໃຫ້ນ້ອງເພິ່ນ. ບໍ່ ໃສ່ນ້ອງນ້ອຍເດ້? ນ້ອງນ້ອຍເຮັດແນວກິນ. ເຮັດແນວກິນ. ໂດຍ. ໂອ້ ແຕ່ວ່ານ້ອງເພິ່ນເຮັດສວນຜັກ ແຕ່ວ່າເຮົາຊິວາງແຜນແນວໃດ ມື້ອື່ນເຮົາຊິອອກຫັ້ນນະ. ໂອ້ ກຳລັງປຶກສາຫາລືເນາະ. ແມ່ນ ໂດຍ ໂດຍ. ແລ້ວກໍປຶກສາຫາລືວ່າເຮົາຊິເຮັດແນວໃດກັບຫຼັງຄາ. ໂດຍ. ງົບເບິດ ພໍ່ເພິ່ນວ່າ ບ່າວເຈັບ ແລ້ວກະສາວໜູນາ ແຟມິລີເນາະ ພີ່ນ້ອງເນາະ. ນີ້ກໍຊິເປັນນ້ອງໄມໄທເນາະ. ສະບາຍດີເດີ. ໄມໄທບໍ່? ແມ່ນ. ເອົ້າ ໄມຊື່ໆ ໄມໄທ ໄມໄທ ໃຈຕາວັນ. ບໍ່ ມັນຊື່ຂອງ ກໍເລີຍເອີ້ນເລີຍຫັ້ນນະ. ໃຈສັ່ງມາເດ້. ໂດຍ ໂດຍ ໂດຍ. ມາດົນແລ້ວບໍ່? ບໍ່ແມ່ນ ບໍ່ ບໍ່. ນ້ອງນີ້ບໍ່? ບໍ່ແມ່ນ ບ່າວມິກ ກຳລັງເຂົ້າມານີ້ແຫຼະ. ເຂົ້າມາບໍ່? ທຳອິດກໍລົມວຽກກັບອ້າຍບ່າວອານົງຢູ່ເຮືອນຫັ້ນແຫຼະ. ອໍ ເລີຍບໍ່ໄດ້ເຂົ້າມາຫັ້ນນະ. ກໍເລີຍກຳລັງຊິເຂົ້າມາຫຼິ້ນນຳນີ້ແຫຼະ ມາສອບຖາມຂໍ້ມູນນີ້. ຖາມໄດ້ ຕອນນີ້ ລົບຄລິບກ່ອນ ມັນເຕັມແຮງ. ໂດຍ ໂດຍ. ກະແນມເບິ່ງແຕ່ໄກຢູ່ດອກ ຄິດວ່າເຂົາເວົ້າອີສັງເດ. ເຫັນບໍ່ຕອນຂຸດນີ້ເດ້ ສ່ອງໜ້າ ຮະ ໄປເບິ່ງ ເບິ່ງ ແລະຜົນງານ ນີ້ບໍ່? ນີ້ພີ່ນ້ອງ ເບິ່ງຜົນງານເພິ່ນ ຜົນງານກັບອ້າຍ ເລີ່ມເຮັດສວນຜັກພີ່ນ້ອງເອີຍ. ໄດ້ສອງໜານຂຸດມື້ນີ້. ນີ້ກໍຊິເປັນ ບ່າວມິກກໍບໍ່ທັນໄດ້ຖ່າຍດອກເຮືອນນ້ອງນ້ອຍນີ້ເນາະ. ນີ້ຊິເປັນເບື້ອງຫຼັງຂອງເຮືອນລາວເນາະພີ່ນ້ອງເອີຍ. ນີ້ແຫຼະ ໃກ້ໆກັບເຮືອນນ້ອງສຸລັດເພິ່ນ ເຮືອນນ້ອງສຸລັດເພິ່ນພີ່ນ້ອງເອີຍ. ສະບາຍດີເດີສາວນິດ. ໂດຍ ສະບາຍດີເດີ. ອໍ ກຳລັງມາເນາະ. ມາແລ້ວ. ໂອ້ ມາແຕ່ດົນແລ້ວ. ໂດຍ ໂດຍ. ນີ້ແຫຼະພີ່ນ້ອງ ຍັງປຶກສາຫາລືນີ້ແຫຼະ ຊິແມ່ນ. ໃຊ່ ບ່າວຊາຍເດ ບ່າວເມັກ? ບ່າວຊາຍກະ ບາງທີກະຊິ ຈັກໜ້ອຍເພິ່ນຊິອອກມາ ເພິ່ນຍັງເວົ້າວຽກນີ້ແຫຼະ ກັບອ້າຍບ່າວອານົງເພິ່ນ. ເຮັດທຸລະເພິ່ນບໍ່? ໂດຍ ໂດຍ ເພິ່ນກະວ່າຊິເຂົ້າມາຈັກໜ້ອຍ. ບ່າວອານົງກະວ່າຈັກໜ້ອຍຊິເຂົ້າມາ ບໍ່ທັນເຫັນເນາະ. ໂດຍ ໂດຍ ເລີຍບ່າວມິກເຂົ້າມາກ່ອນ ເພິ່ນວ່າ. ໂດຍ ໂດຍ. ບ່າວມິກເຂົ້າມາກ່ອນພີ່ນ້ອງ. ໂດຍ ແລ້ວຈັກຄລິບແລ້ວມື້ນີ້ບ່າວມິກ? ກະ ມີຄລິບລົງແລ້ວບໍ່ມື້ນີ້? ກະລົງແລ້ວພີ່ນ້ອງເອີຍ. ລົງແລ້ວບໍ່? ໂດຍ ຄລິບດຽວຫັ້ນແຫຼະ ຄລິບຊ່ວງຫວ່າງເຊົ້າຫັ້ນແຫຼະ ບ່າວມິກກະອັບເດດເຮັດລົກມັນໃຫ້ທາງແມ່ເພິ່ນ ແລ້ວກະຊິເຂົ້າມາຫຼິ້ນນຳນ້ອງນ້ອຍແດ່ ກະເລີຍມາພີ່ນ້ອງເອີຍ. ໂດຍ ທີມງານກະຫຼາຍຢູ່ພີ່ນ້ອງ ທີມງານທາງສາຍບຸນລາວໃຕ້ເຮົາ ຖືວ່າເຂົ້າມາອັບເດດນຳກັນພີ່ນ້ອງເອີຍ. ເດີ ໄປທາງບ່າວເພັດເພິ່ນຊິໄດ້ບໍ່ສະໜາມເພິ່ນ ຕາຂ່າຍເພິ່ນມື້ອື່ນໄດ້ຢູ່ບໍ່? ສະບາຍດີອີກຄັ້ງ. ສະບາຍດີອີກຄັ້ງ. ພີ່ນ້ອງເນາະ. ຈະພູດຫຍັງ ເອົາຖາມມາໄດ້. ມື້ອື່ນນີ້ຊິອັນນັ້ນເນາະ. ແມ່ນ ມານີ້. ຄືວ່າໄດ້ສັ່ງທາງຕານາງຫວາ? ແມ່ນ ເຮົາຊິຊື້ຕາຂ່າຍໃຫ້. ໂອ້ ຕາຂ່າຍນີ້ແຫຼະ ເຊືອກທຳມະດາ ແຕ່ວ່າໃຫ້ພໍ່ເພິ່ນຫາຫຼັກຊ່ຳນີ້ນະ ໃຫ້ມັນຢູ່ເຄິ່ງໄດ້ນະ. ພໍໄດ້ມີ ຈັກໜ້ອຍຜັກອັນນີ້ມັນຫາຍເບິດພີ່ນ້ອງ. ໂດຍ ໂດຍ. ເປັດໄກ່ກິນ. ເວົ້າແຮງໆແດ່ເດີອ້າຍເດີ. ໃກ້ໆເລີຍ ໃກ້. ຫ້ວຍ ບ່າວມິກນີ້ ເກະກະ. ໂດຍ ຫ້ວຍ ຄືບໍ່ມີ ມັນຊິ ໂດຍ ໂດຍ ບໍ່ຢາກໄດ້ຍິນນະ. ເອົານັ່ງເລີຍກະໄດ້ ນັ່ງເລີຍ. ຢ້ານບໍ່ໄດ້ຍິນຫັ້ນແຫຼະ. ໄມ້ກັນສັ່ນໃຜ? ເປັນຂອງບ່າວສາຍເພິ່ນ. ບ່າວສາຍຫວາ? ຊື້ໃໝ່ບໍ່? ບໍ່ ມັນໄມ້ກັນສັ່ນເກົ່າຫັ້ນແຫຼະ ເພິ່ນກະຊິ ຂອງອ້າຍບ່າວອານົງຫັ້ນແຫຼະໃຫ້. ໂອ້ ນີ້ ພ້ອມກັນກັບນີ້. ວ່າຕອນນີ້ເມົາເຫຼົ້າ. ໂດຍ. ຖ່າຍຄາວດຽວເມົາ ຖ່າຍຄາວດຽວເມົາ. ໂດຍ. ອ້າວ ຈັບໃຫ້ມື້ໜຶ່ງກະຍັງເມົານຳເລີຍ. ເມົາຫວາ? ແມ່ນ ເມົານຳເລີຍ. ເພາະວ່າມັນຕົກ ນ້ຳ ໄປນຳເລີຍ. ມື້ອື່ນມາບໍ່ທາງນີ້? ເຮັດ ກະຊິເຂົ້າມາພີ່ນ້ອງເອີຍ. ໂດຍ. ມື້ອື່ນ ມື້ອື່ນ ຖືວ່າທີມງານເຮົາ ສັນຍາໄວ້ ສັນຍາໄວ້ ຕ້ອງມາ. ທີມງານໄດ້ເຂົ້າມາ ກະທາງເຮົາກະຕ້ອງໄດ້ເຂົ້າມາຄືກັນພີ່ນ້ອງ. ເພາະວ່າທີມງານສາຍບຸນເຮົາກະຊິເຫັນຢູ່ໃສກະຊິໄປຢູ່ຫັ້ນໝົດລະພີ່ນ້ອງເອີຍ. ໂດຍ. ມີແຕ່ຄັນວ່າງແຕ່ເຊົ້າກະມາອັບເດດເຮືອນ. ໂດຍ. ອັບເດດນີ້ ບາງທີມີຜູ້ໃຫຍ່ໃຈບຸນເຫັນເຂົາຢາກຊ່ອຍເດ້. ໂດຍ ໂດຍ. ແຕ່ວ່າເຮົາກະພະຍາຍາມຊ່ອຍນ້ອງເພິ່ນຢູ່. ມີບໍ່ ແບບວ່າແບບກຳພ້າກຳພ້ອຍມີບໍ່? ຍັງມີບໍ່ ຢູ່ນີ້? ທຸກຍາກມີບໍ່? ກະມີ. ມີບໍ່? ແຖວໃດ? ແຕ່ວ່າມັນຍັງຢູ່ໃນນັ້ນ ຢູ່ໃນນັ້ນອີກ. ຢູ່ໃນ ໃນໄປໄດ້ນະ ຂໍແຕ່ ເພາະວ່າເຮົາກະບໍ່ເຄີຍໄປຫາເຂົາຈັກເທື່ອ. ຢູ່ໃສ? ເຂດໃນບ້ານບໍ່? ເຂດໃນບ້ານ. ຢູ່ໃສໃນບ້ານ? ຫາກບ່າວມິກກະຊິບໍ່ອັນນັ້ນດອກ ເພາະວ່າບໍ່ຮູ້ແຫຼະ ເພາະວ່າບ່າວມິກກະບໍ່ໄດ້ຢູ່ບ້ານດົນນະ. ເຮົາບໍ່ມີທີມພາໄປຫັ້ນນະ. ເອີ ມັນບໍ່ກ່ຽວທີມນະ ເຮົາຕ້ອງໄປຖາມກ່ອນຫັ້ນນະ. ດີແທ້ນີ້ຖາມນາຍບ້ານ ນາຍບ້ານລາວຊິຮູ້ເບິດວ່າແບບໃດ. ໂດຍ. ເພາະວ່າລາວແບບກຳຂໍ້ມູນເບິດຫັ້ນນະ. ເຮົາຕ້ອງຖາມນາຍບ້ານ ຄ້າຍໆແບບນັ້ນ. ຄັນເຮົາໄປເຮົາກະບໍ່ຮູ້ ຄືເຮົານີ້ບໍ່ຮູ້ ເຮົາຕ້ອງຖາມເຂົາ. ສາມສາຊິໄດ້ເຄສໜຶ່ງ ໂອ້ ບໍ່ແມ່ນເລື່ອງງ່າຍເລີຍ. ແມ່ນ. ເລາະນີ້ເລາະນັ້ນ. ນີ້ຍັງວ່າ ລອງຫາ ຊວນທີມງານຢູ່ໃດ໋ ຊິໄປຂຶ້ນເມືອທາງທ່າແຕງ ຫາລູກເພິ່ນຜູ້ວ່າພິການເດ້. ພິການເນາະ? ແມ່ນ. ໂອ້. ຜູ້ທີ່ວ່າພິການ ໂຕວ່ານ້ອງນິດເພິ່ນໄປຖ່າຍຫັ້ນເດ້. ພິການຕາ? ພິການປາກແຫວ່ງ. ອໍ ປາກແຫວ່ງ ແຕ່ເກີດ. ແມ່ນ. ເຫັນຢູ່ສະໜິດລົງຄລິບ. ແມ່ນ ຄລິບນັ້ນແຫຼະ ຍັງຊິໄປອັບເດດເພິ່ນອີກ. ເຮືອນຊານເປັນແນວໃດ? ໂອ້ ເຮືອນຊານນີ້ກະຄື ແຕ່ວ່າມັນພິກັດແຮງກະໂຕທີ່ວ່າລູກເກີດມາທັງສອງຄົນພິການເບິດ. ໂອ້. ພິການປາກຄືກັນ? ແມ່ນ ປາກແຫວ່ງເບິດ. ແມ່ນ. ຖືວ່າປາກແຫວ່ງເບິດ. ເດີນບໍ່ໄດ້ເລີຍ. ເອື້ອຍຫັ້ນຍັງວ່າຍ່າງໄດ້ ແຕ່ວ່າປາກບໍ່ແຈ້ງ ແບບປາກຮອດນີ້ເລີຍ. ໂອ້. ບັດຜູ້ນ້ອງຫັ້ນນັບຕັ້ງແຕ່ເກີດເຮັດຫຍັງບໍ່ໄດ້ເລີຍ. ຕົວຢ່າງວ່າເຮົາມີເງິນເດ້ ປົວໄດ້ບໍ່? ຢາກ ມັນເປັນ ຂ້ອຍມີເງິນ 10 ລ້ານ ຖ້າເອື້ອຍ ມັນເປັນແບບພິການເລີຍຫັ້ນນະ ພິການເລີຍ ຍ່າງບໍ່ໄດ້ເລີຍ ບໍ່ໄດ້ເລີຍ ເອື້ອຍນີ້ຍ່າງ ຖ້າວ່າເຮັດໃໝ່ກໍແບບຄືວ່າທຳສັນຍະກຳເລີຍຊະ ແມ່ນ ຖ້າປ່ຽນໃບໜ້າໂຄ້ງໃໝ່ເລີຍແມ່ນໄດ້ ເກົາຫຼີ ອັນແລ້ວມັນເຮັດບໍ່ໄດ້ແລ້ວນະ ແຕ່ວ່າຖ້າວ່າຊິປ່ຽນໃບໜ້ານີ້ອາດຊິຍາກ ແຕ່ວ່າຊ່ວຍເຫຼືອເພິ່ນນະ ເພາະວ່າເພິ່ນຊ່ວຍໂຕເພິ່ນເອງບໍ່ໄດ້ ແມ່ກໍອາໄສແບບໄປຮັບຈ້າງມາລ້ຽງເພິ່ນຫັ້ນນະ. ອໍ ແມ່ນ ຄອບຄົວທຸກຍາກແດ່. ໂດຍໆ ອຶດເຂົ້າຢູ່. ເຂົາຕ້ອງການຫຍັງຫຼາຍທີ່ສຸດ ຄອບຄົວນັ້ນ? ເປັນເຂົ້າ ເປັນເຂົ້າເນາະ ແມ່ນ ເຂົ້າກັບແບບວ່າ ປັດຈຸປັດໄຈຊື້ນົມໃຫ້ລູກ. ເຮືອນເປັນຈັ່ງໃດ? ຄືວ່າເຮືອນນ້ອງໃໝ່ນີ້ ນ້ອງໃໝ່ເພິ່ນຊິໂຮມກວ່າ ແຕ່ຄາວນີ້ເຮືອນອາດຊິດີ ເພາະວ່າ ແຕ່ວ່າເຮືອນປຸກໃໝ່ເປັນໄມ້ແຜ່ນລຽບຊື່ໆນະ. ອໍ ແຕ່ໂຄງເສົາຄືຊິນີ້ແຫຼະ ແຕ່ວ່າໃຊ້ໄມ້ແຜ່ນລຽບ. ແຕ່ກະຖ້າເວົ້າເລື່ອງເສດຖະກິດພາຍໃນນີ້ບໍ່ມີຫຍັງ ຈັ່ງວ່າ ກໍລອງໄປເບິ່ງ ໂອເຄ ລອງໄປເບິ່ງຈັກມື້ ແຕ່ເຮົາກໍບໍ່ສັນຍາວ່າເຮົາຊິຊ່ອຍໄດ້ ແຕ່ວ່າເຮົາໄປເບິ່ງກ່ອນ ເຮົາໄປເບິ່ງກ່ອນເນາະ. ກະຫຼາຍໆ ແມ່ນ ແບ່ງກັນໄປເນາະ ພີ່ນ້ອງເນາະ. ໂດຍ ເພາະວ່າສ່ວນຫຼາຍແຮງກໍມີແຕ່ວ່າແມ່ເພິ່ນຫັ້ນບໍ່ຢາກຢູ່ນະ ໄປຮັບຈ້າງແຕ່ລະມື້ ໂດຍ ມາໃຫ້ລູກເພິ່ນຜູ້ນ້ອຍໆ ເອົານ້ອງພິການຢູ່ເຮືອນ. ໂອ້ ພໍ່ກັບແມ່ໄປຮັບຈ້າງແຕ່ລະມື້. ໂດຍ ແບບໃຫ້ເດັກນ້ອຍລ້ຽງກັນເອງຢູ່ໃນເຮືອນ ແມ່ໄປຫາເງິນມາເພື່ອໄດ້ຊື້ນົມ ຊື້ເຂົ້າ ຊື້ແນວກິນໃຫ້ລູກ. ລະວັງຫງາຍຫຼັງໄດ໋. ໂອ້ ນ້ຳໜັກເອື້ອຍ ໂພດ ນ້ຳໜັກສາວນາເບົາໂພດເນາະ ເບິດໄມ້ ນ້ອງໃໝ່ ໄມ້ ນ້ອງໃໝ່ຮັກນີ້ຊະ ບໍ່ວ່າ ແມ່ໄທ ແມ່ໄທບໍ່? ແມ່ໄທ 16 ປີ ອາຍຸ 16 ປີເນາະ ພີ່ນ້ອງ. ປີ ເພິ່ນຊິແມ່ນເປັນເອື້ອຍກົກເນາະ. ແມ່ນ ເນາະ ກົກເລີຍ ເປັນຜູ້ກົກເພິ່ນ. 6 ປີ ນ້ອງນ້ອຍຜູ້ທີສອງເນາະ. ຜູ້ທີສອງ ໂດຍ ນ້ອງນ້ອຍອາຍຸ ລື່ນກັນຈັກປີອະກັບນ້ອງນ້ອຍ? ເຂົາເກີດ 2012 ເຂົາເກີດ 2010. ໂອ້ ລື່ນກັນ 2 ປີ ສະແດງວ່າ 14 ປີ. ນ້ອງເພິ່ນວ່າ 13 ບໍ່ແມ່ນ ບໍ່ແມ່ນແຫຼະ 13 14 ນີ້ແຫຼະ. ແມ່ນ ແມ່ນ 13 14 ໃຫຍ່ໄວ ຮູ້ສຶກວ່າ ຄິດວ່າລາວໄດ້ແລ້ວປະມານ 15 ເຮົາຄິດເດ້. ເດັກນ້ອຍຊຸມື້ນີ້ໃຫຍ່ໄວ ຊຸມື້ນີ້ 14 ກໍໃຫຍ່ແລ້ວ ເພາະວ່າ ວ່າບໍ່ເຈັບເຖົ້າແລ້ວ ຍັງຫຼໍ່ຢູ່ ເມຍກໍບໍ່ມີ. ຮັກລາວລຸ້ນອ້າຍບໍ່? ຍັງຫຼໍ່ຢູ່ພີ່ນ້ອງ. ຫາເມຍກ່ອນ ພຸ້ນ ຫາແຖວກະລຶມດັກຈຶງ. ເອີຍ ຄືຊິໄປໄກແທ້ເນາະ ສະມາໄກແທ້ອ້າຍ. ເອົາ ແຖວນີ້ບໍ່ມີເດ້. ເອົາ ຊິບໍ່ໄດ້ຫຍັບອອກບໍ່ນັ້ນນີ້ເນາະ ບ່າວມິກເນາະ. ອໍ ຫຍັບອອກເດ້ເນາະ ປະໃຫ້ເປັນຄູ່ເດ້ ມັນຈັ່ງ ມັນ ນ້ອງໃໝ່ກໍແນມເບິ່ງເລີຍຢູ່ເນາະ. ແນມກ້ອງບໍ່? ວ່າແລ້ວ ແນມອ້າຍຫັ້ນແຫຼະ ແນມເຮົານີ້. ໂດຍ ອໍ ແນມບ່າວເພິ່ນເລີຍຢູ່. ແນມບໍ່ເຈັບເລີຍ. ໂດຍ ຢ່າສູ່ເຂີນໃດ໋. ອາຍ ອາຍກ້ອງ ອາຍເບິດ ເຫັນໃຜ ໝານ້ອຍຍ່າງກໍຍັງອາຍ ນີ້ຜູ້ນີ້. ແມ່ນ ເພາະວ່າປົກກະຕິເພິ່ນກໍແຕ່ໃດເດ້ ນິໄສຈັ່ງຊີ້ ເປັນຄົນຂີ້ອາຍ ຂີ້ອາຍແດ່ພີ່ນ້ອງ. ພຸ້ນແຫຼະ. ອໍ ເວລາໄປປາກ ບໍ່ວ່າປາກກັບຜູ້ໃດຄືກັນ ແບບໄປຫາຄືທາງສາວໜູນາຄືກັນ ແບບນີ້. ມັນບໍ່ໄດ້ ຕົວຢ່າງເອົາ ຄັນອາຍແບບຜູ້ບ່າວຫຼໍ່ໆໄດ້ໄປຊື້ນ້ຳມັນນີ້ ບໍ່ປານນັ້ນ ບໍ່ເຫັນ. ບໍ່ປານນັ້ນ. ເອີ ສະແດງວ່າໂທລະສັບນ້ອງໃຊ້ໄມບໍ່ໄດ້. ບໍ່ໄດ້ໂດຍອ້າຍ. ຫົວນ້ອຍບໍ່? ມັນເປັນຫົວຫຼ່ຽມ ຫົວນ້ອຍ ຫົວນ້ອຍເນາະ. ໂດຍ ແບບສາຍສາກມັນເປັນຫົວຫຼ່ຽມ ມັນບໍ່ ຊື້ໂທລະສັບໃໝ່ ບໍ່ມີງົບນີ້ແຫຼະອ້າຍເອີຍ. ຢູ່ໃນຍຸກ 90 ຢູ່ເນາະ. ບໍ່ມີງົບບໍ່ ບໍ່ມີເງິນ. ໂດຍ ກະນີ້ກະໂທລະສັບອ້າຍໃຫ້ ສັບອ້າຍນ້ອງ. ໂດຍ ໂທລະສັບເກົ່າເພິ່ນນະ ແບບເພິ່ນບໍ່ໄດ້ຫຼິ້ນ ເຣວມີ. ໂດຍ ໄປໃສເນາະ? ອໍ ເນາະ ເພິ່ນໄປ ແລ້ວ. ໂດຍ ໂດຍ ໂດຍ. ອ່ະ ພີ່ນ້ອງເອີຍ ມີແຕ່ຊິຍ່າງສຳຫຼວດນີ້ລະ ເຮືອນຂອງນ້ອງ. ຊິແມ່ນຊິເປັນມື້ອື່ນເນາະ ພີ່ນ້ອງ ທາງບ່າວເຈັບ ແລ້ວກະບ່າວມິກກໍຊິໄດ້ມາຊ່ອຍ ພີ່ນ້ອງເອີຍ ມື້ອື່ນນີ້ກະຊິໄດ້ມາເຮັດຊ່ອຍເພິ່ນ ພີ່ນ້ອງ ນັດກັນໄວ້. ກະນີ້ຊິເປັນ ຮືອນໃໝ່ຂອງນ້ອງນ້ອຍເນາະ ພີ່ນ້ອງ. ສູງດີພີ່ນ້ອງ ຕາລາງເຮືອນ ມັນຊິບໍ່ຮ້ອນ ເພາະວ່າເຂດນີ້ມັນຊິອາກາດຮ້ອນແດ່ພີ່ນ້ອງເອີຍ ເພາະວ່າມັນຢູ່ຕ່ຳ ຍາມມັນອາກາດຮ້ອນໆ ຊິໄດ້ລົງມາຢູ່ກະລາງ. ດີພີ່ນ້ອງເອີຍ ເພິ່ນເຮັດຈັ່ງຊີ້ ຖືວ່າຄັກພີ່ນ້ອງ. ອ່ະ ພີ່ນ້ອງເອີຍ ກະມີແຕ່ບໍ່ເວົ້າຫຼາຍພີ່ນ້ອງເອີຍ ກະຊິຂອບມົກຂອບໃຈ FC ທຸກທ່ານເດີ ທີ່ເຂົ້າມາໃຫ້ກຳລັງຈິດກຳລັງໃຈໃຫ້ບ່າວມິກເນາະ ບໍ່ວ່າຊິເປັນຢູ່ພາຍໃນ ຫຼືຢູ່ຕ່າງປະເທດ FC ຢູ່ຕ່າງປະເທດເນາະ ໄດ້ເຂົ້າມາເບິ່ງຊ່ອງບ່າວມິກ ກະດີໃຈນຳເດີພີ່ນ້ອງເອີຍ. ກ່ອນອື່ນກະບໍ່ມີຫຍັງພີ່ນ້ອງເອີຍ ມີແຕ່ບ່າວມິກກະຊິກາບສະບາຍດີພໍ່ແມ່ພີ່ນ້ອງເດີ ໄວ້ມີແຕ່ໄວ້ພົບກັນຄລິບໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ.